ສະບາຍດີທຸກໆຄົນ ຢູ່ດີມີແຮງພີ່ນ້ອງ. ມາພໍ້ກັບບ່າວຖາວອນຄົນຢູ່ສວນອີກແລ້ວມື້ນີ້. ຜູ້ຂ້າຊິມາແນະນຳໃຫ້ຮູ້ຈັກຮາກຢາພື້ນເມືອງປະຖົມບູຮານລາວເຮົາພີ່ນ້ອງ ໃຊ້ກັນຕັ້ງແຕ່ບັນພະບຸລຸດເຮົາມາພຸ້ນລະ. ນີ້ເດ້ ຕົ້ນກະດູກອຶ່ງ ຫຼືວ່າຕົ້ນ ແຕ່ລະທ້ອງຖິ່ນເອີ້ນກະຕົ້ນຫຸນໄຮເພິ່ນວ່າ. ນີ້ເດ້ ໝາກຂອງເພິ່ນກະເປັນສີແດງໆ ພີ້ເດ້ພີ່ນ້ອງເອີຍ. ນີ້ເດ້ ສີແດງໆ ແບບນີ້ແຫຼະ ໝາກສຸກອັນນີ້ ກະຫຼາຍຢູ່ດອກ ເປັນປຸ້ມກັນຢູ່ ມື້ກີ້ຜູ້ຂ້າຂຸດເອົາແລ້ວຫຼົ່ນ. ນີ້ເດ້ ໝາກດິບກະໄດ້ເປັນຊີ້ໄດ໋ພີ່ນ້ອງເອີຍ. ນີ້ເດ້ ນີ້ແຫຼະ ນີ້ເດ້ ໝາກດິບກະໄດ້ຊິເປັນຈັ່ງຊີ້ ຜູ້ຂ້າຖືເອົາແລ້ວຢາກສັ່ນເດ້ພີ່ນ້ອງເອີຍ ຂໍໂທດຂໍອະໄພເດີ ຂຸດຂຶ້ນມາແລ້ວ. ນີ້ເດ້ ໃບເພິ່ນກະທາງຫຼັງ ອັນນີ້ເດ້ ທາງໜ້າກະແບບນີ້ພີ່ນ້ອງເອີຍ. ຕົ້ນຫຸນໄຮ ຕົ້ນກະດູກອຶ່ງເດີ ຈື່ຈຳນຳໄວ້ເດີ. ຜູ້ຂ້າມາແນະນຳໃຫ້ຮູ້ຈັກ ມາແບ່ງປັນໃຫ້ຮັບຮູ້ນຳກັນພີ່ນ້ອງເອີຍເດີ. ນີ້ເດ້ ໝາກເພິ່ນກະໄດ້ ນີ້ເດ້ ຮາກເພິ່ນກະໄດ້ ສີແດງໆ ນີ້ແຫຼະ ນີ້ເດ້ ສີແດງໆ ນີ້ແຫຼະ ນີ້ເດ້. ສັບພະຄຸນຄຸນປະໂຫຍດເພິ່ນກະມີຫຼາຍຢ່າງເດີພີ່ນ້ອງເດີ ຜູ້ຂ້າຊິມາເວົ້າເປັນຂັ້ນຕອນໃຫ້ຟັງເດີ ໃຫ້ຮູ້ເດີ. ຜູ້ໃດທີ່ຂາດເລືອດ ເລືອດຈາງ ຜູ້ໃດທີ່ເປັນປາງກິນເລືອດເນາະພີ່ນ້ອງເນາະ ເອົາມາຕົ້ມໃສ່ກັນເດີພີ່ນ້ອງເດີ. ແນວລະກຳມືໜຶ່ງກະອັນນີ້ແຫຼະ ຕົ້ນກະດູກອຶ່ງນີ້ແຫຼະ ກຳມືໜຶ່ງ ເອົາຮາກກະໄດ້ ເອົາລຳກະໄດ້ ປົນກັນຫັ້ນແຫຼະ. ສອງກະມ້ວຍເລືອດ ມ້ວຍແດງຫັ້ນນະພີ່ນ້ອງ. ສາມກະເຄືອສັນພັນເດີ. ສີ່ກະອັນນັ້ນ ກົກຟາງແດງຫັ້ນ. ຫ້າກະປະດົງແດງເດີພີ່ນ້ອງເດີ ຫ້າຊະນິດເດີ. ແນວລະກຳມືມາຕົ້ມໃສ່ນ້ຳ 2 ລິດ ກິນອຸ່ນໆ ຕົ້ມໃຫ້ພົດ 15 ນາທີ ແລ້ວມາກິນໃສ່ນ້ຳ 2 ລິດ ກິນຕ່າງນ້ຳແຕ່ລະມື້ກະໄດ້ເດີພີ່ນ້ອງເດີ ຫຼືວ່າກິນມື້ໜຶ່ງສາມຄາບ ສາມເທື່ອກະໄດ້ ເຊົ້າ ທ່ຽງ ແລງ ກະໄດ້ ກ່ອນອາຫານແຮງດີເດີພີ່ນ້ອງເດີ ກິນຕ່າງນ້ຳໄປນຳ. ສອງມາ ຖ້າຜູ້ໃດເປັນເຈັບຂໍ້ເຈັບກະດູກກະດ້ຽວເນາະພີ່ນ້ອງເນາະ ເອົາມາໃສ່ກັນອີກເດີ. ບາດນີ້ປະກອບໃສ່ກັນ ຜູ້ໃດເຈັບກະດູກກະດ້ຽວ ເປັນເຈັບຂໍ້ເຈັບກ້າມເນື້ອ ເອົາມາໃສ່ກັນ. ມີກະໜຶ່ງ ປະດົງຂໍ້ ສອງກະນີ້ແຫຼະ ກະດູກອຶ່ງນີ້ແຫຼະ ແນວລະກຳມື ສາມກະຫຍ້າຍຸບຊ້າງ ສີ່ກະສຽວຫາງນາກ ຕົ້ນສຽວຫາງນາກຫັ້ນນະ. ຫ້າກະເຄືອຕາປາ ເອົາມາໃສ່ກັນອີກ ນີ້ເດີ ແນວລະກຳມື ມາໃສ່ນ້ຳ 2 ລິດ ຕົ້ມກິນອີກ ອັນນັ້ນປະຈຳຕ່າງນ້ຳ ກິນເຊົ້າ ທ່ຽງ ແລງ ຢ່າງບໍ່ໄດ້ກິນກະໄດ້ສາມເທື່ອມື້ໜຶ່ງເດີພີ່ນ້ອງເດີ. ບາດນີ້ຖ້າຜູ້ໃດຢາກບຳລຸງກຳລັງ ຊູກຳລັງ ກະເອົາມາໃສ່ກັນໂລດແຫຼະ. ບາດນີ້ບອງເຫຼົ້າໄດ໋ພີ່ນ້ອງເອີຍ ບາດນີ້ໄດ໋ເດີ ບອງເຫຼົ້າ ດອງເຫຼົ້າຫັ້ນແຫຼະ. ກະມີໜຶ່ງກະເພິ່ນນີ້ ກະດູກອຶ່ງນີ້ກຳມືໜຶ່ງ ສອງມາກະກຳລັງເສືອໂຄງກຳມືໜຶ່ງ ສີ່ມາກະເອັນອາ ຫຼືວ່າສາວນ້ອຍຕົກຕຽງຫັ້ນແຫຼະ ກຳມືໜຶ່ງ ເອົາຮາກເອົາຕົ້ນເອົາລຳກະໄດ້ເດີ. ຫົກລະກະອີ່ຫຍັງ ໄດ້ຫົກລະເນາະ ຫົກລະກະອັນນັ້ນ ເຄືອເຄືອງ ກຳລັງຄອຍຕູ້ ເອົາໃສ່ກັນໂລດແຫຼະ. ເຈັດກະນ້ຳເຕົ້ານ້ອຍເດີພີ່ນ້ອງເດີ ໃສ່ກັນເດີ ເອົາມາບອງເຫຼົ້າກິນ ອັນນີ້ກະຄັກເດີພີ່ນ້ອງເດີ. ເອົາ ຜູ້ຂ້າມາແບ່ງປັນໃຫ້ຮັບຮູ້ນຳກັນເດີພີ່ນ້ອງເດີ ໃຫ້ຢູ່ດີມີແຮງທົ່ວໂລກຫັ້ນແຫຼະ ພີ່ນ້ອງເຮົາທົ່ວໂລກ ເກີດຂຶ້ນມາຮ່ວມໂລກດຽວກັນ ແລ້ວແມ່ນແບ່ງປັນໃຫ້ຮູ້ນຳກັນເບິດເດີພີ່ນ້ອງເດີ ເອົາບຸນເອົາຄຸນເດີ. ຜູ້ຂ້າບ່າວຖາວອນກະມີຄວາມຮູ້ ມີຮູ້ດຳເລັກດຳນ້ອຍ ກະມາແບ່ງປັນໃຫ້ພີ່ນ້ອງປ້ອງປາຍ ໃຫ້ພໍ່ແມ່ຮັບຮູ້ນຳກັນເບິດ ມາແບ່ງປັນໃຫ້ຮູ້ ໃຫ້ນຳໃຊ້ນຳກັນເດີພີ່ນ້ອງເດີ. ຖ້າວ່າຜູ້ໃດເຄີຍໃຊ້ເຄີຍກິນມາແລ້ວ ກະເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ເອົາ ບ່າວຖາວອນມາແບ່ງປັນໃຫ້ຮູ້ຈັກ ເອົາບຸນເອົາຄຸນນຳກັນ ໃຫ້ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳລວຍກັນ ສາທຸ ຢູ່ດີມີແຮງພີ່ນ້ອງ ສາທຸ.